ຂໍສະບາຍດີເນາະ ນັກຮຽນທຸກຄົນ. ມື້ນີ້ອາຈານຈະມາສອນກ່ຽວກັບຄາໂບໄຮເດຣດ ເລກູເລດເນາະ ທີ່ພວກເຮົາເຄີຍ. ອາຈານຈະມາໃຫ້ນິຍາມກ່ຽວກັບຄາໂບໄຮເດຣດ ຫຼືວ່າກຸຍຊືດເນາະ. ເຊິ່ງຄາໂບໄຮເດຣດ ຫຼື ກຸຍຊືດນັ້ນ ຊິເປັນໝວດອາຫານທີ່ໃຫ້ພະລັງງານສູງແກ່ຮ່າງກາຍຂອງຄົນເຮົາ. ເຊິ່ງຮ່າງກາຍຂອງຄົນເຮົາຈະບໍ່ສາມາດຂາດໄດ້ເນາະ ຄາໂບໄຮເດຣດ. ເຊິ່ງອາຈານຈະໃຫ້ນິຍາມຫຍໍ້ໆເນາະ, ຄາໂບໄຮເດຣດຈະໝາຍເຖິງຄາບອນທີ່ອີງນຳ. ຂອງໂມເລກຸນຂອງກຸຍຊືດ ຫຼືວ່າຄາໂບໄຮເດຣດນັ້ນ ຈະມີອັດຕາສ່ວນຂອງອາໂຕມໄຮໂດຣເຈນຕໍ່ກັບອອກຊີເຈນ ເຊັ່ນດຽວກັນກັບໂມເລກຸນຂອງນ້ຳເນາະ. ສູດງ່າຍດາຍກໍຄື CH2O. ໂດຍຄາໂບໄຮເດຣດຈະຈັດເປັນສ່ວນປະກອບຂອງແອນດີໄຮ ຫຼື ຄີຕອນ. ຕໍ່ມາອາຈານຈະສະເໜີກ່ຽວກັບປະເພດຂອງກຸຍຊືດ ຫຼືວ່າຄາໂບໄຮເດຣດ. ຄາໂບໄຮເດຣດ ຫຼື ກຸຍຊືດຈະແບ່ງອອກເປັນສາມໝວດໃຫຍ່ໆ. ໝວດທີໜຶ່ງໄດ້ແກ່ໂມໂນແຊັກຄາໄລ ເຊິ່ງເປັນນ້ຳຕານໂມເລກຸນດຽວນັ້ນເອງ. ໝວດທີສອງໄດ້ແກ່ໂອລິໂກແຊັກຄາໄລ ຈະເປັນນ້ຳຕານໂມເລກຸນຄູ່. ໝວດທີສາມຈະໄດ້ແກ່ໂປລີແຊັກຄາໄລ. ອາຈານຈະອະທິບາຍກ່ຽວກັບໂມໂນແຊັກຄາໄລເນາະ. ໂມໂນແຊັກຄາໄລຈະເປັນນ້ຳຕານໂມເລກຸນດຽວທີ່ມີສູດລວມ CH2O ເຊິ່ງ N ຈະໝາຍເຖິງຈຳນວນອາຕອມຂອງຄາບອນ. ຕົວແທນທີ່ສຳຄັນຂອງໂມໂນແຊັກຄາໄລຈະໄດ້ແກ່ ກລູໂກສ ຟຣັກໂຕສ ຣິໂບສ ແລະ ດີອົກຊີຣິໂບສ. ໂຄງສ້າງຂອງໂມເລກຸນຂອງໂມໂນແຊັກຄາໄລຈະເປັນເສັ້ນຊື່ ຫຼື ແບບວົງແຫວນກໍໄດ້ເນາະ. ນີ້ຈະເປັນໂຄງສ້າງຂອງສູດກລູໂກສຂອງໂມໂນແຊັກຄາໄລ ທີ່ມີການຈັບຕົວກັນເນາະ ເຊິ່ງຈະມີຈຸແອນດີໄຮ ແລະ ຈຸຂອງຄີຕອນປະກອບຢູ່. ໂມໂນແຊັກຄາໄລຈະແບ່ງອອກເປັນສອງຊະນິດ, ຊະນິດໜຶ່ງຈະປະກອບດ້ວຍອາລໂດສ, ຊະນິດທີສອງຈະປະກອບດ້ວຍຄີໂຕສ ຫຼື ຄີຕອນ. ຊະນິດຂອງອາລໂດສຈະປະກອບດ້ວຍແອນດີໄຮ ດັ່ງສູດໂຄງສ້າງເນາະ, ສ່ວນຄີໂຕສຈະປະກອບດ້ວຍຈຸຂອງຄີຕອນ. ນີ້ຈະເປັນສູດລວມເນາະ ຂອງອາລໂດ ແລະ ຄີໂຕ ທີ່ມີຄວາມແຕກຕ່າງກັນໃນຮູບຮ່າງ. ໂອລິໂກແຊັກຄາໄລ ຕໍ່ມາອາຈານຈະອະທິບາຍເນາະ ຈະເປັນໝວດທີສອງຂອງຄາໂບໄຮເດຣດ ເຊິ່ງໂອລິໂກແຊັກຄາໄລຈະເປັນນ້ຳຕານໂມເລກຸນຄູ່ ທີ່ມີປະມານສອງ ຫຼື 10 ໂມເລກຸນທີ່ຕິດຕໍ່ກັນເນາະ. ຕົວແທນທີ່ສຳຄັນຂອງມັນຈະມີນ້ຳຕານດີແຊັກຄາໄລ ເຊິ່ງຈະໄດ້ແກ່ຈຳພວກນ້ຳຕານມານໂຕສ, ຊູໂຄສ ແລະ ລັກໂຕສ. ນີ້ຈະເປັນສູດໂຄງສ້າງແບບວົງແຫວນເນາະ ຂອງມານໂຕສ, ຊູໂຄສ ຈະຈັດເປັນກິ່ງງາໄປເນາະ. ອາຈານຈະສະເໜີກ່ຽວກັບໂປລີແຊັກຄາໄລເລີຍເນາະ. ໂປລີແຊັກຄາໄລກໍແມ່ນອົງປະກອບຂອງຄາໂບໄຮເດຣດເນາະ, ແຕ່ວ່າຈະເປັນຄາໂບໄຮເດຣດທີ່ສັບສົນ ແລະ ກະພົບຫຼາຍໃນທຳມະຊາດ. ເຊິ່ງຕົວແທນທີ່ສຳຄັນຂອງມັນຈະໄດ້ແກ່ແປ້ງກລູໂກແຊນ, ເຊລລູໂລສ ແລະ ຄີຕິນ. ອາຈານຈະອະທິບາຍກ່ຽວກັບອົງປະກອບຂອງໂປລີແຊັກຄາໄລທີ່ສຳຄັນເນາະ ໄດ້ແກ່ແປ້ງອາມິດົງ. ແປ້ງອາມິດົງກໍຈະເປັນຄາໂບໄຮເດຣດທີ່ພົບຫຼາຍໃນທຳມະຊາດ ເຊັ່ນ ໃນເຂົ້າ, ສາລີ ແລະ ມັນຕົ້ນ. ເຊິ່ງແປ້ງອາມິດົງຈະມີຢູ່ສອງຊະນິດ ຄື ອາມິໂລສ ແລະ ອາມິໂລເປັກຕິນ ເຊິ່ງຈະມີສູດໂຄງສ້າງດັ່ງນີ້ເນາະ. ອາມິໂລສຈະມີການຈັບຕົວກັນເປັນກິ່ງງາຂອງໂຄງຮ່າງຂອງມັນ. ສ່ວນອາມິໂລເປັກຕິນຈະມີລັກສະນະຈັດເປັນກິ່ງຕໍ່ກັນໄປເລີຍ. ກລູໂກແຊນ ກລູ ໂກແຊນເປັນໂປລີແຊັກຄາໄລທີ່ພົບຫຼາຍເນາະ ໃນຈຸລັງສັດ, ໃນຕັບ, ໃນການດື່ມ ຈະເປັນໂຄງສ້າງແບບເປັນເກືອ. ເຊລລູໂລ ພວກນ້ອງຄົງຈະຄຸ້ນເຄີຍເນາະກັບເຊລລູໂລ ທີ່ໄດ້ຮຽນມາໃນວິຊາທຳມະຊາດທົ່ວໄປ. ເຊລລູໂລນະ ຈະເປັນໂປລີແຊັກຄາໄລ ເຊິ່ງເປັນສ່ວນປະກອບຂອງເຍື່ອຫຸ້ມຈຸລັງເນາະ ຄືຈະມີຫົວໜ່ວຍໂຄງສ້າງເປັນເກລູໂກ. ຄີຕິນ ຄີຕິນຈະເປັນໂປລີແຊັກຄາໄລທີ່ເປັນສ່ວນປະກອບຂອງເປືອກຫຸ້ມຂອງຈຸລັງສັດ ຈຳພວກສັດທີ່ບໍ່ມີກະດູກສັນຫຼັງ ໄດ້ແກ່ ຈຳພວກຫອຍ, ແມງໄມ້, ກຸ້ງ, ປູ, ປາ. ການເກີດປະຕິກິລິຍາຂອງຄາໂບໄຮເດດ. ຄາໂບໄຮເດດຈະເກີດປະຕິກິລິຍາໄດ້ຫຼາຍເນາະ. ໜ້າທີ່ຂອງກຸຍຊີບ ຫຼືວ່າຄາໂບໄຮເດດ ມັນຈະມີຄວາມສຳຄັນຫຼາຍເນາະ ໜ້າທີ່ຂອງມັນ ເພາະມັນຈະໃຫ້ຄວາມອົບອຸ່ນ ແລ້ວກໍຄຸມອຸນຫະພູມຂອງຮ່າງກາຍໃຫ້ຄົງທີ່ເນາະ. ຊ່ວຍສະຫງວນໂປຣຕີນໄວ້ໃຫ້ກາຍເປັນປະໂຫຍດເຕັມທີ່. ຖ້າພະລັງງານທີ່ຮ່າງກາຍໄດ້ຈາກຄາໂບໄຮເດດ ແລະ ໄຂມັນບໍ່ພຽງພໍແລ້ວ, ຮ່າງກາຍກໍຈະເຜົາຜານໂປຣຕີນມາທົດແທນ. ຈຶ່ງຄວນເກັບຄາໂບໄຮເດດໃຫ້ພຽງພໍ ເພື່ອຮ່າງກາຍຈະນຳໂປຣຕີນໄປໃຊ້ໃນທາງທີ່ເປັນປະໂຫຍດເນາະ. ຊ່ວຍໃນການຂັບຖ່າຍຂອງຄົນເຮົາ. ຄຸນປະໂຫຍດ ແລະ ຄວາມສຳຄັນຂອງຄາໂບໄຮເດດ. ຄາໂບໄຮເດດຈະມີຄວາມສຳຄັນຫຼາຍເນາະ ແລະ ກະໃຫ້ຄຸນປະໂຫຍດສູງ. ເຊິ່ງຄາໂບໄຮເດດຈະເປັນແຫຼ່ງໃຫ້ພະລັງງານທີ່ສຳຄັນ ແລະ ໃຫ້ໂຄງສ້າງຂອງຄາບອນໃນທຸກສິ່ງທີ່ມີຊີວິດ, ໂດຍສະເພາະໃນການດຳລົງຊີວິດຂອງຄົນເຮົາ ຫຼື ການສ້າງພາບອື່ນໄປ. ໃນການເກີດປະຕິກິລິຍາ ຫຼື ການເຜົາໄໝ້ຄາໂບໄຮເດດນັ້ນ ຈະໃຫ້ພະລັງງານສູງ 4 ກິໂລແຄໂລຣີຕໍ່ 1 ກຣາມ. ຈະເປັນພະລັງງານທີ່ຮ່າງກາຍຖືກນຳມາໃຊ້ກ່ອນສານອາຫານ, ໄຂມັນ ແລະ ໂປຣຕີນຕາມລຳດັບ. ຊ່ວຍໃຫ້ຮ່າງກາຍນຳສານອາຫານໂປຣຕີນໄປໃຊ້ເປັນຜົນປະໂຫຍດຢ່າງເຕັມທີ່ເນາະ ແລະ ກະເປັນພະລັງງານສຳຮອງໃຫ້ແກ່ຮ່າງກາຍ. ຖ້າຮ່າງກາຍໄດ້ຮັບປະທານຄາໂບໄຮເດດຫຼາຍເກີນໄປເນາະ, ຮ່າງກາຍຈະສະສົມໄວ້ຕາມເນື້ອເຍື່ອສ່ວນຕ່າງໆຂອງຮ່າງກາຍ ແລະ ຮ່າງກາຍຈະນຳມາໃຊ້ເມື່ອຂາດແຄນພະລັງງານ. ຈະເປັນອົງປະກອບທີ່ສຳຄັນຂອງຕັບ, ເຊິ່ງອະໄວຍະວະສ່ວນສຳຄັນທີ່ຈະກຳຈັດສານພິດອອກຈາກຮ່າງກາຍໃນເລືອດຂອງຄົນເຮົາເນາະ. ຕໍ່ມາອາຈານຈະມາເວົ້າກ່ຽວກັບແຫຼ່ງທີ່ມາຂອງຄາໂບໄຮເດດ. ຄາໂບໄຮເດດສ່ວນໃຫຍ່ເນາະ ຈະໄດ້ຈາກຈຳພວກສັດ, ພືດ ແລະ ໝາກໄມ້ເນາະ. ອາຈານຈະເວົ້າແຫຼ່ງທີ່ມາຫຼັກໆເລີຍເນາະ. ຈຳພວກໝາກໄມ້ທີ່ມີລົດຫວານເນາະ ຈະໃຫ້ຄາໂບໄຮເດດສູງ ເຊັ່ນ ຈຳພວກສາລີ, ມັນຕົ້ນ, ເຂົ້າ, ກ້ວຍ, ຖົ່ວເຫຼືອງ, ຖົ່ວດຳເນາະ ແລະ ອື່ນໆ. ແລະ ຈຳພວກສັດທີ່ໃຫ້ຄາໂບໄຮເດດສູງ ຈະໄດ້ແກ່ຈຳພວກສັດທີ່ລ້ຽງລູກດ້ວຍນ້ຳນົມ ເຊັ່ນ ງົວ, ນົມແບ້ ແລະ ສັດຈຳພວກອື່ນໆ.